ປາໝີຊະນິດອື່ນເຂົ້າໄປກິນກ່ອນວະ. ຢູ່ ມີແນ່ນອນນີ້. ເຫັນບໍ່? ບໍ່ຕ້ອງ ໂອ້ ນີ້ຂີ້ຂອງມັນ ເບິ່ງແມ່ ນີ້ເຫັນບໍ່? ເບິ່ງໂຕນີ້ກ່ອນ ແປັບໜຶ່ງ ໂອ້ ນີ້ເຫັນບໍ່? ໂອ້ ສຸດຍອດເລີຍ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວິຖີຊີວິດຂອງເຮົາກໍຈະຢູ່ປ່າແບບນີ້ທຸກມື້ ທຸກມື້ ທຸກມື້ແຫຼະເນາະ. ມື້ນີ້ເຮົາມາເຮັດຫຍັງສາວຄູ? ມາຫາດ້ວງ ມາຫາດ້ວງ ມາຫາຕົວດ້ວງເນາະ. ມື້ກີ້ເຮົາຈັບມາຕາມທາງແລ້ວ ມາເຊຍເບິ່ງສາວຄູ. ນີ້ເນາະ ມື້ກີ້ເຮົາຈັບມາຕາມທາງໄດ້ສອງສາມ ນີ້ເຫັນບໍ່? ຕົວແບບນີ້ ນີ້ ມັນຈະຢູ່ນຳໜໍ່ເດີ. ອັນນີ້ຄືດ້ວງໄມ້ພາຍເດີ. ຕົວນີ້ເຮົາເຮັດແຕກ ໃຫຍ່ໆ ສ່ຳກັນ ແຕ່ວ່າຕົວນີ້ເຮັດແຕກ ເຫັນບໍ່? ໂອ້ ອະລ່ອຍເລີຍ. ເອົາໄປຈີ່ກິນ ແລ້ວກໍບາຍເຂົ້າໜຽວກິນ ສຸດຍອດເລີຍ. ຄືມື້ນີ້ເຮົາຊິມາຕາມຫາດ້ວງໄມ້ພາຍໂຕນີ້ເນາະ. ຢ່າງທີ່ເຮົາບອກໄປ ມັນຈະອາໄສຢູ່ໃນໜໍ່ໄມ້ທີ່ກຳລັງອອກໃໝ່ໆ ຫັ້ນນະເນາະ ກຳລັງຊິຕາຍມັນແລ້ວ. ຖ້າໂຕນີ້ມີມັນ ໂຕຍອດຂອງມັນຈະອອກເຫຼືອງໆ ໄວ້ເນາະ. ໂອເຄເນາະ ເຮົາຊິໄປຕາມຫາໂຕນີ້ກັນ. ແຕ່ວ່າກ່ອນອື່ນເນາະ ຜູ້ໃດເຂົ້າມາໃໝ່ກໍຢ່າລືມເນາະ ກົດໄລກົດຕິດຕາມໃຫ້ກ່ອນເນາະ ຈຶ່ງໄປເບິ່ງເນາະ. ແລ້ວກໍຢ່າລືມເຂົ້າໄປກົດຕິດຕາມທັງຊ່ອງຂອງອາຄາຍາມິ ຂອງສາວມີຕູ້ນຳເດີທຸກຄົນ. ໂອເຄ ໄປກັນມື້ນີ້ນະ. ຄືຊຸດທີ່ແລ້ວນີ້ເຮົາໄປຫາໂຕໜອນໄມ້ພາຍ ຫຼືວ່າລົດດ່ວນເນາະ. ແຕ່ວ່າມື້ນີ້ອັນນີ້ຄືດ້ວງໄມ້ພາຍເນາະ. ຄັນໂຕໜອນແມ່ນໂຕນ້ອຍໆ ອັນນີ້ໂຕດ້ວງຄືໂຕໃຫຍ່ເນາະ. ໂອເຄ ໄປ. ນີ້ມັນຈະຢູ່ແບບນີ້ແຫຼະ ນີ້ເນາະ. ຖ້າໂຕໃດມັນຢູ່ນີ້ ໂຕນີ້ຄືຈະຕາຍແບບນີ້ ແຕ່ວ່າໂຕນີ້ບໍ່ແນ່ໃຈວ່າມັນຍັງຢູ່ບໍ່ ສົງໄສມັນຈະອອກແລ້ວ ເພາະວ່າເບິ່ງຈາກລັກສະນະຂອງອັນໜໍ່ເນາະ ມັນຕາຍດົນແລ້ວ. ເຮົາກໍລອງແກະເບິ່ງເພື່ອຄວາມໝັ້ນໃຈ. ບໍ່ອອກ ອອກແລ້ວ. ນີ້ໆໆ ມັນຈະມີຮູເຈາະເຂົ້າໄປແບບນີ້ທຸກຄົນ ນີ້ເຫັນບໍ່? ອອກແລ້ວ ອອກແຕ່ ມັນອອກແລ້ວ ໂຕນີ້ມັນອອກແລ້ວເນາະ. ນີ້ມັນເກົ່າພຸ້ນແລ້ວ. ມັນຈະກິນຍອດໜໍ່ໄມ້ອ່ອນໆ ແບບນີ້ແຫຼະ. ໂຕນີ້ອອກແລ້ວທຸກຄົນ ເຮົາກໍຈະຫາໄປເລື້ອຍໆ. ໂຕນີ້ບໍ່ມີ ນີ້ມັນເຫຼືອງໆ ບໍ່ມີ ບໍ່ມີນີ້. ວ່າບໍ່ໄດ້ ໂຕນີ້ໜ້າຈະມີ ເພາະວ່າເບິ່ງຈາກລັກສະນະຍອດຂອງມັນເນາະ ມັນຕາຍເນາະ. ລອງລຸ້ນໄປນຳກັນ ຕາກ້ອງ ດີໆ ເດີ ລອງແກະເບິ່ງ. ບໍ່ມີ ອາດຈະແມ່ນໂຕຊະນິດອື່ນເຂົ້າໄປກິນ. ນີ້ ຄືແບບນີ້ມັນບໍ່ສາມາດເປັນຕົ້ນໄມ້ພາຍໄດ້ ເພາະວ່າຍອດຂອງມັນຕາຍແລ້ວທຸກຄົນ ມັນກໍຈະຕາຍໄປໃນທີ່ສຸດ. ໂຕມັນຍັງກິນ ໜ້າຈະແມ່ນ ໂອ້ຍ ໂອ້ ມີ ນີ້ໆໆ ວ່າບໍ່ທັນສຸດ ແຕ່ວ່າໂຕນີ້ໂຕນ້ອຍ ໂຕນ້ອຍ ຖືກແລ້ວ ໂຕນ້ອຍ ໂຕນ້ອຍ ແປັບໜຶ່ງ ໃຫ້ຕາກ້ອງເບິ່ງດີໆ ເດີ. ນີ້ ໂອ້ ໃຫຍ່ຫວາ ເຫັນບໍ່? ນີ້ ໂອ້ ນີ້ໆໆ ມີ ໃນທີ່ສຸດກໍມີເນາະ. ມີດູ ເຫັນບໍ່? ນີ້ ປະມານນີ້ແຫຼະທຸກຄົນ. ນີ້ ເຮົາຖືກມັນເນາະ ເຫັນບໍ່? ລະວັງເດີ ກໍບໍ່ວ່າ. ນີ້ຄືໂຕດ້ວງໄມ້ພາຍເນາະ. ນີ້ ອາຫານສຸດຍອດ ສຸດຍອດເນາະ ເປັນອາຫານທີ່ມີໂປຣຕີນສູງທີ່ສຸດ. ໂອເຄ ເຮົາໄປຖືກມັນ ບໍ່ເປັນຫຍັງ ຂຽວມາເລີຍມັນ. ພໍດີໆ ເຮົາຈະຕາມໄປເລື້ອຍໆ. ໂອເຄ ຄືຕົວນີ້ເນາະ ຄືໜໍ່ໄມ້ຕົວນີ້ມັນກໍຕາຍຄືກັນ ແຕ່ວ່າບໍ່ແນ່ໃຈວ່າມັນມີບໍ່ມີເນາະ. ຖ້າວ່າມັນບໍ່ອອກເທື່ອນີ້ ຕ້ອງມີແນ່ນອນ. ນີ້ຄື ມື້ນີ້ມີເຈົ້າບຸນລອດມານຳເດີ. ນີ້ເຫັນບໍ່ ມັນກຳລັງງອນ. ໂອເຄ ຕາກ້ອງສັງເກດໃຫ້ດີໆ ວ່າມັນຊິມີບໍ່ມີ. ລຸ້ນໄປນຳກັນທຸກຄົນ. ມີແລ້ວ ມີ ຕ້ອງມີແຫຼະ ຕ້ອງມີ ມີຄູ. ຄ່ອຍໆ ເດີ ດຽວມັນຊິແຕກເດ້. ນີ້ໄງ ຕຸ້ຍໆໄດ້ນະ. ໂອ້ ໂອ້ ຂີ້ມັນ ເໝັນສຸດ. ມັນຈະມີກິ່ນ. ໂອ້ຍ ມີຫຍັງ? ຢູ່ໃສ? ຢູ່ໃສ? ອ້າວ ບໍ່ແມ່ນນີ້ຫວາ? ອັນນີ້ຄືຂີ້ມັນເນາະ. ໂອ້ ອາຫານມັນ ອັນນີ້ຄືຂີ້ທີ່ມັນກິນເຂົ້າໄປ. ນີ້ມັນຈະມີຮູເຂົ້າໄປແບບນີ້ແຫຼະ ຄັນມີ ຢູ່ຫົວພຸ້ນເດ້. ແຕ່ບໍ່ຮູ້ວ່າໂຕນີ້ຍັງມີບໍ່ມີ ກໍລຸ້ນໄປນຳກັນທຸກຄົນເດີ. ຄ່ອຍໆເດີ ຖ້າມີມັນແຕກເດ້. ອັນນີ້ຄືອາຫານທີ່ມີໂປຣຕີນສູງທີ່ສຸດ ຢ່າງທີ່ເຮົາບອກໄປເມື່ອກີ້. ລຸ້ນນຳກັນເດີ. ລຸ້ນ ຄັນວ່າມີກໍມີແນ່ນອນນີ້. ອ້າວ ໃຫຍ່ສຸດ ເຫັນບໍ່? ບໍ່ຕ້ອງຈັບຢ່າງນີ້ ເບິ່ງ. ໂອ້ ນີ້ຂີ້ຂອງມັນ ເບິ່ງແມ. ອັນນີ້ຄືມັນຈະກິນອັນຍອດໄມ້ ຍອດອັນໜໍ່ເນາະ ໜໍ່ອ່ອນໆ ມາກິນແບບນີ້ ແລ້ວກໍອອກມາ ເບິ່ງແມ. ສອງໂຕນີ້ອີ່ມແລ້ວນະ ໂຕນີ້ນະ ບ່າຍເຂົ້າ. ໂອ້ ນ້ຳມັນ ໂຕດຽວໜ້າຈະອີ່ມນະ ໃຫຍ່ໆ ນີ້ໆ. ນ້ຳມັນຫຼາຍເດີທຸກຄົນເດີ. ນີ້ ໂອ້ ເຫັນບໍ່? ນີ້ເຫັນບໍ່? ເບິ່ງໂຕນີ້ກ່ອນ ແປັບໜຶ່ງ ແປັບໜຶ່ງ. ອາໂລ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 . ໂອ້ ຫາກໍເຄີຍເຫັນໄດ໋ນີ້. ອັນໃດ ນີ້ເຫັນບໍ່? ຄັ້ງແລກ. ໂອ້ ສຸດຍອດເລີຍ. ໂອ້ ໃຫຍ່ສຸດ. ນີ້ຄືດ້ວງໄມ້ພາຍເນາະ. ເວລາອັນແມ່ນຫຍັງເກາະ ເວລາໂຕແກ່ອອກມາ ມັນຈະກາຍເປັນໂຕອັນແມ່ນຫຍັງຫວາ ໂຕມັນມີງວງຈັບຢູ່ຕາມໄມ້ໄຜ່ຫັ້ນນະທຸກຄົນ. ເອີ້ນໂຕແມ່ນຫຍັງ? ດຽວຊິໄປເສີດຫາເບິ່ງ. ແມງຂາມບໍເນາະ? ຫຼືວ່າເອີ້ນແມງຂາມບໍ? ບໍ່ແນ່ໃຈຄືກັນເນາະ. ໂຕນີ້ເວລາມັນໃຫຍ່ອອກມາ ມັນຈະໄປກິນໜໍ່ໄມ້ອີກທີໜຶ່ງເນາະ. ມີປີກໂຕດຳໆ ແລ້ວກໍມີງວງຫັ້ນນະ. ບໍ່ແນ່ໃຈວ່າເອີ້ນໂຕແມ່ນຫຍັງເນາະ. ນີ້ຄືໜອນຂອງມັນເດີທຸກຄົນເດີ. ໂອ້ ສຸດຍອດ. ເບິ່ງ ຄືເຮົາຈະຕັດເອົາໄມ້ໄຜ່ນີ້ໃສ່ໂຕດ້ວງ. ນີ້ ໂອ້ຍ ໂຕນີ້ມັນເບິ່ງສັງເບີດ. ໂຕນີ້ໃຫຍ່ພິລຶກເນາະ. ໃຫຍ່. ແນ່ ເຮົາກໍຫຼັງຈາກທີ່ໄດ້ມາ ເຮົາກໍຈະໃສ່ພີ້. ຕອນນີ້ເຮົາໄດ້ສາມສີ່ໂຕແລ້ວນີ້. ໜຶ່ງໂຕໃຫຍ່ພໍແຮງສຸດ ສອງໂຕ ສາມໂຕ ສີ່ໂຕ. ອັນນີ້ໂຕນ້ອຍ. ໂອເຄ ໜ້າຈະເຕັມຈັກໜ້ອຍກ່ອນ. ເຕັມອັນນີ້ໜ້າຈະ ເຮົາຈະຫາໄປເລື້ອຍໆເນາະ ຄືເພາະວ່າຈະມີໄມ້ອັນນີ້ອອກຫຼາຍ. ຄືຢ່າງທີ່ເຮົາບອກໄປ ໂຕໄມ້ ໜໍ່ໄມ້ໂຕທີ່ໄມ່ມີໂຕດ້ວງຢູ່ເນາະ ມັນບໍ່ສາມາດຈະເກີດເປັນໜໍ່ໄດ້ແລ້ວເນາະ ເພາະວ່າມັນກິນ ຈະເກີດເປັນໄມ້ໄຜ່ ກິນ ມັນບໍ່ໄດ້ແລ້ວ ເພາະວ່າມັນກິນຍອດອ່ອນຂອງໜໍ່ໝົດລະນະ. ໂອເຄ ຫາໄປເລື້ອຍໆທຸກຄົນ. ນີ້ທຸກຄົນ ຄືຕົວນີ້ເນາະ ຄືຕົວນີ້ມັນເຂົ້າໄປກິນແນ່ນອນ ແຕ່ວ່າບໍ່ແນ່ໃຈວ່າມັນຍັງຢູ່ບໍ່. ຖ້າວ່າມັນແກ່ຕົວ ມັນກໍຈະບິນອອກໄປຫັ້ນນະ ມີປີກບິນອອກໄປ. ເຮົາຊິລອງຕັດເບິ່ງກ່ອນ ຕົວນີ້. ເອີຍ ເກົ່າພຸ້ນລະ. ນີ້ພີ້ກໍມີ ລອງແກະເບິ່ງ. ອັນນີ້ໜ້າຈະບໍ່ມີ ບໍ່ຢູ່ແລ້ວແຫຼະ ລອງເບິ່ງ. ນີ້ ເຫັນຮູມັນບໍ່? ນີ້ແຫຼະ ນີ້ຄືຮູມັນເນາະ. ນີ້ຄືຮູຕົວດ້ວງ ດ້ວງໄມ້ພາຍ. ອັນນີ້ອອກແລ້ວ ນີ້ເກົ່າພຸ້ນແລ້ວ. ນີ້ເຫັນ ຖິ້ມໄວ້ແຕ່ຂີ້ຂອງມັນ ເກົ່າເກີນໄປ. ເຮົາຊິລອງຕັດຕົວນີ້ເບິ່ງ ແລ້ວກໍອອກໄປ. ນີ້ກໍມີ ໂອ້ ຫາຍໃຈອອກ. ອາຊຶ ຕົວນີ້ໜ້າຈະຢູ່ ບໍ່ແນ່ໃຈ ອັນນີ້ບໍ່ແນ່ໃຈ. ຄັນຢູ່ກໍຕົວນ້ອຍເນາະນີ້ເນາະ ຫາກໍເຂົ້າມາໃໝ່. ບໍ່ຢູ່ ແຕ່ວ່າມີຊະນິດອື່ນເຂົ້າໄປກິນກ່ອນລະ. ຢູ່ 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 ວ່າແລ້ວນະ. ໃຫຍ່ບໍ່? ຕົວນ້ອຍ ອັນນີ້ເຂົ້າໄປໃໝ່. ນີ້ ຕາກ້ອງເຫັນບໍ່? ນີ້ ນີ້ແຫຼະ ນີ້ຄືອາຫານຊັ້ນດີເດີທຸກຄົນເດີ. ບ້ານເຮົາມີແຕ່ຂອງດີ ມີແຕ່ຂອງດີ. ຢູ່ນຳໄມ້ໄຜ່ມີໝົດເນາະ ມີໂຕລົດດ່ວນ ຫຼືວ່າໂຕແມ່ ຫຼືວ່າວຸ້ນໄມ້ພາຍ ຫຼືວ່ານີ້ໂຕໜອນນີ້ ໂຕດ້ວງນີ້ເນາະ ເຫັນບໍ່? ນີ້ ໂອ້ ໂຕນີ້ຍັງບໍ່ໃຫຍ່ ຫາກໍເຂົ້າໄປໃໝ່. ນີ້ໄຂ່ໝົດ. ອ້າວ ຖ້າຮອດ 10 ໂຕນີ້ຄືຊິເຕັມແລ້ວນີ້ນະ. ໂອເຄ ເຮົາຈະຫາໄປເລື້ອຍໆ ລຸ້ນໄປນຳກັນທຸກຄົນ. ບໍ່ມີໂຕນີ້ນະ ບໍ່ເຫັນຮູເຂົ້າໄປ. ນີ້ບໍ່ມີ ມັນຕັ້ງຕາຍມາ. ສະຫຼຸບໂຕນີ້ບໍ່ມີເນາະ ມັນຕັ້ງຕາຍ ໜໍ່ໄມ້ຕັ້ງຕາຍ ຄືໂຕນີ້ກໍຕາຍຄືກັນ. ນີ້ອອກແລ້ວ ເກົ່າເກີນໄປ. ຕົວໃດ? ຕົວນີ້ກໍບໍ່ແນ່ໃຈວ່າອອກບໍ່ອອກ ແຕ່ວ່າເຫັນມັນຕາຍ ເຫັນບໍ່? ເຫັນຍອດມັນບໍ່? ນີ້ຈະເປັນແບບນີ້ເນາະ. ອາຊູ ມີກິ່ນສຸດ ກິ່ນເໝັນ. ຂີ້ຂອງມັນຕ້ອງບອກວ່າມີກິ່ນເໝັນ. ຖ້າບໍ່ພາເບິ່ງນີ້ ເຮົາບໍ່ຮູ້ວ່າມັນມີບໍ່ມີເນາະ ເຮົາຕ້ອງພາ. ແຕ່ວ່າຕົວນີ້ເບິ່ງຈາກລັກສະນະຂອງໜໍ່ແລ້ວມັນ ໂອ້ ອອກແລ້ວ. ໂອ້ ເກົ່າເກີນໄປແລ້ວນີ້ ເຫັນບໍ່? ມັນກິນຢູ່ຈັກເດືອນພຸ້ນ ນີ້ບູດໝົດ. ອອກແລ້ວທຸກຄົນ ໄປບ່ອນອື່ນ. ເນື້ອມັນໄງຈ້ະ? ອັນນີ້ວ່າຄື 10 ປາຍແລ້ວ. ອັນນີ້ກໍເຂົ້າໄປກິນຢູ່ ແຕ່ວ່າບໍ່ແນ່ໃຈວ່າມັນໂຕມັນຫຍັງເຂົ້າໄປກິນ ເຫັນຮອຍມັນ. ມັນມີບໍ່? ໂອ້ຍ ນີ້ເຫັນຂີ້ມັນ ເໝັນສຸດ. ນີ້ກໍໜ້າຈະເປັນຕົວນ້ອຍ ຕົວນ້ອຍໆເຂົ້າມາໃໝ່. ບໍ່ແນ່ໃຈວ່າມີບໍ່ມີ ຄືຊິແມ່ນຕົວນ້ອຍເນາະ ເບິ່ງ. ຄັນມີກໍມັນກໍມີຢູ່ໃນນີ້ແຫຼະ ອາດຈະບໍ່ມີ. ໂອ້ ອອກແລ້ວນີ້. ໂອ້ ເຫັນໃນຂີ້ມັນ. ບໍ່ມີແລ້ວ ມັນອອກໄປແລ້ວພີ່ນ້ອງ ເສຍດາຍ. ກຳລັງໃໝ່ໆ ຄືອອກໄປໄວແທ້ວະ. ໂອ້ ມັນວ່ານີ້ ອອກເປັນໄດ້ຂີ້ມັນເນາະ. ຂີ້ໃໝ່ໆເດ້ນີ້ ອອກໝົດ. ໄປຕໍ່. ມັນໄດ້ກິນໂຕນີ້ນະ ໂຕຮອກນະ. ມັນໄດ້ກິນເຂົ້າ ຮອກນະ. ເອົາແມ່ນຫຍັງເຂົ້າໄປວະຫັ້ນນະ? ບໍ່ມີ. ເອີ ແມ່ນຫຍັງເຂົ້າໄປວະ? ບາງອັນໜໍ່ຕາຍ ແຕ່ວ່າໂຕດ້ວງບໍ່ມີກໍມີຄືກັນເນາະ. ນີ້ກໍແປກ. ເຮົາຊິລອງແກະໂຕນີ້ເບິ່ງ ເພາະວ່ານີ້ເຫັນຍອດຂອງມັນຕາຍ. ນີ້ເຫັນຮູມັນ ເຫັນຮູມັນເຂົ້າໄປ. ລັກສະນະຂອງຮູມັນກໍປະມານນີ້ນີ້ ເຫັນບໍ່? ແຕ່ວ່າບໍ່ແນ່ໃຈວ່າມັນຍັງຢູ່ບໍ່. ເບິ່ງຈາກຕົ້ນໜໍ່ແລ້ວກໍຍັງ ກະວ່າຍັງຢູ່. ລຸ້ນໄປນຳກັນ. ນີ້ທາງໃຕ້ມັນກິນມາໝົດລະ. ອັນນີ້ ໂອ້ ຄືຂີ້ ຂີ້. ລຸ້ນເດີ ລຸ້ນນຳກັນເດີ. ຢູ່ແນ່ນອນ. ບໍ່ຢູ່ແລ້ວ ອອກແລ້ວ. ໂອ້ ເສຍດາຍ ເສຍດາຍທຸກຄົນ. ອັນນີ້ມັນໜ້າຈະອອກບໍ່ດົນມານີ້ ມື້ວານມື້ຊືນບໍ່ຈັກ. ເສຍດາຍເວີຍ. ເສຍດາຍທຸກຄົນ ບໍ່ເປັນຫຍັງ ຍັງມີໜໍ່ໜຶ່ງ. ອັນນີ້ກໍບໍ່ແນ່ໃຈວ່າມັນຍັງບໍ່ຍັງບໍ່ຮູ້. ລຸ້ນໄປນຳກັນພີ່ນ້ອງເອີຍ. ນີ້ແຫຼະຄືວິທີການຫາຢູ່ຫາກິນສະໄຕຂອງຂ້ອຍເນາະ. ໂອ້ ອັນນີ້ກໍໜ້າຈະອອກແຫຼະ. ອັນນີ້ມັນໜ້າອອກດົນນະພີ່ນ້ອງ. ຄືເຮົາມາຊ້າເກີນໄປ ຖ້າມາປະມານອາທິດກ່ອນ ອາທິດແລ້ວນີ້ເນາະ ໜ້າຈະມີຢູ່ ຈະມີຫຼາຍຢູ່. ຕອນນີ້ຮູ້ສຶກວ່າມັນອອກໄປຫຼາຍແລ້ວ. ມັນຕາຍດົນແລ້ວ ອອກແລ້ວ ອອກໝົດ. ເຮີ້ຍ ເຮີ້ຍ ເອົາກ້ອງມາພີ້. ໂຕນີ້ມີເນາະ ແຕ່ວ່າຈະເປັນໂຕນ້ອຍໆ. ໂອ້ ບໍ່ໜ້ອຍລະໄດ໋. ອັນນີ້ໂຕນ້ອຍ ເຫັນບໍ່? ນີ້ຄືດ້ວງໄມ້ພາຍເດີ. ອີກອັນໜຶ່ງ ບໍ່ແນ່ໃຈວ່າມັນມີບໍ່ມີ ລຸ້ນໄປນຳກັນ. ອັນນີ້ໜ້າຈະບໍ່ມີເນາະ ຍອດມັນຕາຍຊື່ໆ. ບໍ່ມີ. ໂອເຄ ໂອເຄ ທຸກຄົນ ຕອນນີ້ເຮົາກໍຊິອອກມາແລ້ວເນາະ ເນື່ອງຈາກວ່າຕອນນີ້ບັນຍາກາດແລງແລ້ວ ມັນຊິຄ່ຳແລ້ວ ເຮົາກໍເລີຍວ່າບໍ່ຄ່ອຍໄດ້ຫຼາຍປານໃດ. ເຮົາຊິໃຫ້ເບິ່ງຜົນງານຂອງເຮົາ. ເບິ່ງ ທ່ອງອອກເບິ່ງ ໃຫ້ສ່ຽງເບິ່ງເດີ. ນີ້ຄືດ້ວງໄມ້ພາຍ. ມາ ທ່ອງມາ ເອົາສ່ຳນີ້ຊື່ໆ. ນີ້ເຮົາໄດ້ສ່ຳນີ້ ເຫັນບໍ່? ຈັກໂຕວະ? ໜຶ່ງ ສອງ ເບິ່ງ ນັບ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຖ້າໃຫຍ່ເຕັມຕົວເນາະ ຊິປະມານນີ້ແຫຼະທຸກຄົນ. ຖ້າເວລາມັນແບບໃຫຍ່ເຕັມທີ່ເນາະ ເຮົາຊິໄດ້ປະມານນີ້. ນີ້ຄືດ້ວງໄມ້ພາຍ. ອັນນີ້ກຳລັງອອກໃໝ່. ອັນນີ້ກຳລັງອອກໃໝ່. ນີ້ຄືດ້ວງໄມ້ພາຍທີ່ເຮົາຫາກັນ. ດຽວຊິໄປ ຄືໂຕນີ້ນີ້ ສາມໂຕນີ້ ສອງໂຕນີ້ ເຮົາອີ່ມຜູ້ໜຶ່ງເລີຍແຫຼະ. ເຮົາສາມາດແບບບາຍເຂົ້າກິນນະ ແບບວ່າໄປຍ່າງ ຫຼືວ່າໄປແມ່ນຫຍັງກໍໄດ້ ໄປຈືນກໍໄດ້. ສຸດຍອດໂຕນີ້. ນີ້ຄືອາຫານຈາກທຳມະຊາດເດີ ສົດໆເດີ. ຢ່າງທີ່ເຮົາບອກໄປ ເວລາມັນໃຫຍ່ຂຶ້ນມາ ເວລາມັນແກ່ຕົວຂຶ້ນມາ ມັນຈະກາຍເປັນໂຕແມງອັນມີງວງອັນໜຶ່ງ ແລ້ວມັກກິນໄມ້ໄຜ່ຫັ້ນແຫຼະ. ເຖິງຕອດ ມັນມັກຕອດຫັ້ນນະ ບໍ່ແນ່ ຂ້ອຍບໍ່ຮູ້ຊື່. ສີແດງໆ ໂຕດຳກໍມີ ໂຕແດງກໍມີ. ນີ້ຄືດ້ວງໄມ້ໄຜ່. ມື້ນີ້ ອັນນີ້ຄືວິທີການມາຫາຢູ່ຫາກິນຢູ່ພູຢູ່ປ່າ ກໍຊິປະມານນີ້ແຫຼະ. ບາງມື້ກໍໄດ້ຫຼາຍ ບາງມື້ກໍບໍ່ໄດ້ຫຼາຍ. ຄືມື້ນີ້ເຮົາຫາ ແຕ່ວ່າຫາໜ້ອຍດຽວ ເກັບໜ້ອຍດຽວຊື່ໆເນາະ ບໍ່ໄດ້ໄປກາຍຫັ້ນນະ. ກໍເລີຍວ່າຊິມີປະມານນີ້. ໂອ້ ມັນຢາກກິນເຂົ້າ. ໂອເຄ ໂອເຄ. ນີ້ເຮົາຊິກັບບ້ານກັນ. ນີ້ ໂຕນີ້ໂຕໃຫຍ່ສຸດ ໜຶ່ງໂຕ ສອງໂຕ ສາມໂຕ ສີ່ໂຕ ຫ້າໂຕ ໂຕນ້ອຍ ຫົກເຈັດໂຕ ແປດໂຕທຸກຄົນ. ນີ້ ອັນນີ້ ດຽວເຮົາຊິໄປເຮັດເມນູແມ່ນຫຍັງກິນ ກໍສາມາດລອງອັນຕິດຕາມທາງຊ່ອງຢູທູບຂອງສາວຄູເນາະ ອາຄານ້ອຍ ອາຄານ້ອຍ ອາຄາຍາມີແຊນແນວທຸກຄົນ. ໂອເຄ ໂອເຄ ເຮົາຊິກັບບ້ານກັນເນາະ. ຖ້າໃຜມັກຄລິບແບບບ້ານໆ ຫຼືວ່າແບບວິທີຫາຢູ່ຫາກິນຕາມສະໄຕຂອງຂ້ອຍເນາະ ຢ່າລືມເນາະ ກົດຕິດຕາມໄວ້ເນາະ ເພື່ອເວລາຂ້ອຍລົງຄລິບພວກເຈົ້າຈະໄດ້ເຫັນເນາະ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ.